ພີ່ນ້ອງເອີຍ. ເອົາ ເນາະ ພໍໄດ້. ໂອ້ ຂອບອົກຂອບໃຈເອື້ອຍເພິ່ນຫຼາຍໆເດີ ພີ່ນ້ອງເນາະ. ເອື້ອຍສິງ ປະຖຳມະວົງເນາະ. ໂດຍ ເອົາ ກ່ອນອື່ນເນາະ ທາງບ່າວຈັນກະຂໍຂອບອົກຂອບໃຈເນາະ ຂໍ ຊື້ປາຊ່ອຍແດ່. ຄືບໍ່? ຄືບໍ່? ພາຍຸເຂົ້າເນາະ ພໍໄດ້ໜ້ອຍໜຶ່ງພີ່ນ້ອງເອີຍ. ເສຍອັນ ໝ່ອງເພິ່ນອັນວ່າເຮັດເກີຍມັນອອກມາຍາວແດ່ເນາະ. ຢູ່ຕາລ່າງກໍບໍ່ໄດ້ ຢູ່ຕາລ່າງບໍ່ໄດ້. ອັນ ຂີ້ຝຸ່ນ ຂີ້ຝຸ່ນເພິ່ນ ເພິ່ນເຮັດເຮືອນຢູ່ເທິງແຫຼະ ມັນຂີ້ຝຸ່ນຄູລົງມາ ພາກັນມາຊົນຢູ່ຫຼຸມເກັບແອລກໍຮໍຢູ່ນີ້ແຫຼະພີ່ນ້ອງເອີຍ. ຍັງບໍ່ທັນຫຼາຍປານໃດຕິເນາະ. ຫຼາຍຢູ່ເຕີບຢູ່ແຫຼະ. ຫຼາຍເຕີບບໍ່? ແລ້ວກໍຫຼາຍອາທິດສອງອາທິດແຫຼະ. ຕົກເບິດມື້ເບິດຄືນພີ່ນ້ອງເອີຍເນາະ. ເອົ້າ ຖ່າຍຄລິບບໍ່ຊັ້ນອັນນີ້? ເອົາ ໂດຍ ເອົາ ໂອ້ ພີ່ນ້ອງເອີຍ ມຸມນີ້ໜ້າຂ້ອຍຄືຊິແຫຼແທ້. ໄດ້ຢູ່ບໍ່? ສະບາຍດີ. ໄດ້ຢູ່. ເອີ ແຫຼແນ່ນອນຂ້ອຍເບິ່ງນະ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນ ມື້ນີ້ກໍຝົນຕົກພີ່ນ້ອງເອີຍເນາະ. ຢູ່ເຮືອນນ້ອງຫົວ ຊ່າງເພິ່ນກຳລັງຕິດ. ເຈົ້າກໍຍັງເອີ້ນຫົວຢູ່ບໍ່? ເຫັນບໍ່ FC ເພິ່ນຮ້າຍຢູ່. ເອີ ຫົວເນາະ ນ້ອງຫົວ ຫົວ. ເອີ ຫົວ ເຫັນແລ້ວມັນລຶ້ງແດ່. ເອີ ເອົາ ສະຊອກເຈົ້ານ້ອງຫົວເດີ. ຂ້ອຍກໍຍັງຫົວຄືເກົ່ານະ. ເອີ ເອົາ ໂອເຄ ໂອເຄເນາະ ບໍ່ວ່າກັນ. ມັນລຶ້ງພີ່ນ້ອງເອີຍເນາະ. ເຈົ້າ ນ້ອງມະນີແສງ ຊື່ລາວ ຊື່ໃໝ່ລາວນະ. ເອີ ປ່ຽນແລ້ວບໍ່? ແມ່ນແລ້ວ. ອໍ ນ້ອງມະນີແສງ ຫຼືວ່ານ້ອງມະນີກໍໄດ້ ເອີ້ນລາວເນາະ. ໃຜຕັ້ງໃຫ້ນີ້ນະ? ທາງພໍ່ໃຈດີຜູ້ທີ່ອຸ້ມຊູນ້ອງເພິ່ນນີ້ແຫຼະເນາະ. ເພິ່ນວ່າຊື່ນີ້ໜ້າຊິຖືກກັບສະໂຫຼກນ້ອງເພິ່ນ. ແມ່ນຢູ່ໄດ໋ ຖ້ານ້ອງເພິ່ນປ່ຽນມະນີແສງນີ້ ມີແຕ່ແນວດີໆເຂົ້າມາ ເນາະ. ບໍ່ວ່າຊິຂ່າວຄາວໃຫຍ່ໆນ້ອຍໆ ພີ່ນ້ອງເອີຍ ມີເບິດ. ເອົາ ເລື່ອງນ້ຳເລື່ອງໃນມີແລ້ວບໍ່? ມີແລ້ວ ແຕ່ກໍຍັງບໍ່ພໍ. ມີເທົ່າໃດແລ້ວຕອນນີ້? ຈັກເດີ ບໍ່ແມ່ນຂອງຂ້ອຍ. ຂອງບໍ່ໄລບໍ່? ໂດຍ. ໂອ້ ສະບາຍດີເດີ. ມີເທົ່າໃດເຈົ້ານະ? ລວມກັບປະຕູນຕອນນີ້ກໍໄດ້ຢູ່ 15 ລ້ານ 5 ແສນ. ໂອ້ ກໍຍັງເຫຼືອບໍ່ຫຼາຍເດີນີ້ເນາະ. ຍັງອີກ 4 ລ້ານ ອີກ 4 ລ້ານກວ່າ. ອີກ 4 ລ້ານ 5. 4 ລ້ານ 5. ໂອ້ຍເນາະ ຂອບອົກຂອບໃຈຫຼາຍໆເດີເນາະ ຜູ້ໃຫຍ່ໃຈດີທຸກທ່ານເລີຍພີ່ນ້ອງເອີຍ ທີ່ມອງເຫັນເນາະ. ກະທາງບ່າວຈັນກໍໄດ້ແຕ່ມາຖ່າຍມາທຳຊື່ແຫຼະພີ່ນ້ອງ. ເອົາ ກໍບໍ່ໄດ້ມີບໍ່? ຍັງ. ຂ້ອຍ ບໍ່ ດຽວມີຢູ່ ມີ ດຽວມື້ນີ້ແຫຼະ ລຸ້ນນຳຊ່ອງບ່າວຈັນເດີ. ແມ່ນບໍ່? ມີຫຍັງເນາະ. ເບິ່ງເນາະ ຄັນລົງປຸບກໍຕ້ອງໃຫ້ເຂົາ ແມ່ນ. ຂ້ອຍກະ ແຕ່ວ່າຄົບແລ້ວໄປຈັກຊະ. ບໍ່ແລ້ວເພິ່ນ ອັນນີ້ຄົນລະສ່ວນ. ເພິ່ນບໍ່ໄດ້ລະບຸເນາະ ເພິ່ນບໍ່ໄດ້ລະບຸກັນນະ. ກໍມີ 5 ແສນມື້ນັ້ນແຫຼະ ມອບໃຫ້ທັງນ້ອງເພິ່ນທັງເອື້ອຍເພິ່ນ ຝາກມາ. ເປັນຫຍັງພີ່ນ້ອງ ມາທາງໃດກໍໄດ້ເນາະ. ເຮົາຈຸດປະສົງຫຼັກຄືຢາກໃຫ້ນ້ອງເພິ່ນໄດ້. ເວົ້າງ່າຍໆນະພີ່ນ້ອງເອີຍ ຄືເປັນຫຍັງຄືແບບວ່າຢາກໃຫ້ນ້ອງເພິ່ນໄດ້ ຄືນ້ອງເພິ່ນມີຄວາມດີຫຼາຍ ເວົ້າຈັ່ງຊີ້ຊະ ແບບວ່າຄວາມດີຕົງທີ່ວ່າ ຄືຊຸມເຮົາມາຊີ້ນະ ອາຈານ ແບບວ່າເພິ່ນແບບຕ້ອນຮັບ ແມ່ນ ແບບຄືຄົນໃນຄອບຄົວຕົວເອງ ແບບວ່າແບບ ເວົ້າງ່າຍ ຂອງເພິ່ນເອົາມາໃຫ້ກິນນະ ມີແຕ່ຂອງດີໆນະ. ໂດຍ. ບໍ່ຢາກກໍປຸ້ມໃຫ້ກິນຢູ່ຊະ. ບໍ່ໄດ້. ເມື່ອກີ້ນີ້ບ່າວຈັນເອົາເຂົ້າຈີ່ໃຫ້ ຢາກມາໃຫ້ຂ້ອຍກິນ ຂ້ອຍວ່າຂ້ອຍກິນແລ້ວ ຂ້ອຍວ່າຂ້ອຍກິນແລ້ວ. ຮູ້ບໍ່ລາວວ່າແນວໃດ? ຄະລຳໄດ໋ລາວວ່າ. ຄັນບໍ່ກິນນີ້ຄະລຳ ຄະລຳກໍຄະລຳແຫຼະ ຂ້ອຍວ່າຊີ້ແຫຼະ ຄະລຳໂລດມື້ນີ້ນະວ່າ. ເຈັບ ເນາະ ຢາກໃຫ້ເຮົາອີ່ມນະ ເວົ້າງ່າຍໆ. ໂດຍ. ເອົາ ຄືຊິແລ້ວຢູ່ດອກມື້ນີ້ເນາະ. ໂດຍ. ອໍ ກະແລ້ວຢູ່ຊັ້ນ ໂຕເຮືອນໃຫຍ່ນີ້ເນາະ ແຕ່ກະຍັງສ່ວນໂຕອັນເຮືອນຄົວ ຍັງຊິມ້າງອີກບໍ່? ແມ່ນ ເຮືອນຄົວກະຊິໄດ້ເຮັດໃຫ້ເພິ່ນຄືກັນ ເພາະວ່າຢູ່ໃນງົບອັນດຽວກັນນີ້ແຫຼະ ເພິ່ນຮັບແບບລວມໄປເລີຍ. ໂດຍ ໂດຍ ໂດຍ. ໄດ້ໄມ້ເຊີລ່າຄືກັນບໍ່? ບໍ່ ບໍ່ ໂຕນີ້ໜ້າຊິເອົາເປັນໄມ້ທຳມະດາບໍ່? ທາງຜູ້ເວົ້າບຸນເພິ່ນ ພີ່ນ້ອງເອີຍ ເວົ້າບຸນສາລະວັນເນາະ. ເອົາ ດຽວຈັ່ງໃດກໍດຽວຈັ່ງເຂົ້າໄປເບິ່ງນຳກັນ ໂດຍ ເນາະ ອັບເດດເບິ່ງນຳກັນເນາະ ຄວາມສວຍຄວາມງາມເນາະ. ເອົາ ພໍດີ ຫວານໆ ອີຫຍັງກໍຄືເອີ້ນຂ້ອຍ ດຶງຂ້ອຍເຂົ້າມາໃກ້ມາຫຍັງແທ້ນີ້ ມີທຸລະຫຍັງອັນນີ້? ມັນຢາກຂົນຄີງລຸກແບບໃດແບບໜຶ່ງເດ້ ຜູ້ຊາຍນີ້ເນາະ. ວ່າຊິເອົາເງິນໃຫ້ໃຊ້ນີ້ນະ. ເຫັນຂ້ອຍຄືຜູ້ຍ່າຜູ້ຍິງ ຂ້ອຍກໍມັກຜູ້ຍິງຜູ້ໃດ ບໍ່ໄດ້ມັກຜູ້ຊາຍ. ໂອ້ ມັກຂ້ອຍກໍບໍ່ເອົາແລ້ວເນາະ ຂ້ອຍກໍຢ້ານຄືກັນ. ຍັງມີເງິນ. ເອົ້າ ຈັ່ງວ່າແທ້ ໜຶ່ງ ສອງ ສາມ ສີ່ ຫ້າ ໃຫ້ເພິ່ນ 5 ລ້ານພຸ້ນນະ. 500,000. ໂອ້ ພີ່ນ້ອງເອີຍ ນັບໃໝ່ກ່ອນ. ຄືນຶກວ່າ 5 ລ້ານ ຄັນ 5 ລ້ານ ຂ້ອຍບອກເລີຍວ່າ ສິ່ງແລກຂ້ອຍຊິຂໍວ່າຈັ່ງ ໜຶ່ງ ຂໍໃຫ້ລາວລ້ຽງໝູກະທະ. ສອງ ສາມ ສີ່ ຫ້າ ເອົາ ກໍພໍດີອັນນ່າ ທາງເອື້ອຍເພິ່ນຝາກມາ ແລ້ວບັດນີ້ເຫັນເຮົາມາຊີ້ແຫຼະເນາະ ຄ່າຫ້ອງຄ່າຫໍ ຄ່ານ້ຳມູກນ້ຳມັນຫັ້ນແຫຼະ ທາງເອື້ອຍເພິ່ນກໍເລີຍແບ່ງຄົນລະເລັກຄົນລະໜ້ອຍ. ໂດຍ. ມີທັງນ້ອງມາຍ ໂດຍ ກໍ 500,000 ເນາະ ນ້ອງຫົວກໍ 500,000 ໂດຍ. ບ່າວຈັນກໍ 500,000 ຍັງເຫຼືອອີກບ່າວຊຽງເນາະ ສີ່ສ່ວນ ພີ່ນ້ອງເອີຍ. ເອົາ ເນາະ ພໍໄດ້. ໂອ້ ຂອບອົກຂອບໃຈເອື້ອຍເພິ່ນຫຼາຍໆເດີ ພີ່ນ້ອງເນາະ. ເອື້ອຍສິງ ປະຖຳມະວົງເນາະ. ໂດຍ. ເອົາ ກ່ອນອື່ນເນາະ ທາງບ່າວຈັນກະຂໍຂອບອົກຂອບໃຈເນາະ ຂໍຂອບພະຄຸນທາງເອື້ອຍສິງເນາະ. ໂດຍ. ຫຼາຍໆ ພີ່ນ້ອງເອີຍ ທີ່ມອບໝາຍເງິນສ່ວນນີ້ເນາະ ໃຫ້ທາງບ່າວຈັນເນາະ ໄດ້ ໂດຍ. ເປັນຄ່າໃຊ້ຈ່າຍໃນການເດີນທາງ ຫຼືວ່າຄ່າໝ່ອງພັກໝ່ອງເຊົາເນາະ ຄ່າເຂົ້າຄ່ານ້ຳວ່າຊັ້ນຊະ ພີ່ນ້ອງເອີຍ. ກະເນາະ ບໍ່ມີຫຍັງຕອບແທນແລ້ວ ພີ່ນ້ອງເອີຍ ມີແຕ່ຄຳເວົ້າຄຳຈານີ້ແຫຼະເນາະ. ກະຟ້າຝົນກະຕົກມື້ນີ້ ພີ່ນ້ອງເອີຍ. ກະຂໍໃຫ້ເອື້ອຍເນາະ ຢູ່ທາງພຸ້ນກະຈົ່ງມີແຕ່ຄວາມໂຊກໝານລ່ຳລວຍເນາະ ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີເອື້ອຍເດີເນາະ. ໄປທາງໃຕ້ໃຫ້ມີຜູ້ຊ່ວຍເຮືອ ເພິ່ນວ່າ ພີ່ນ້ອງເອີຍ. ໄປທາງເໜືອໃຫ້ມີຜູ້ຊ່ອຍຫາບຊ່ອຍຫາມເນາະ ມີໂຊກມີລາບຄືນຮ້ອຍເທົ່າພັນເທົ່າພຸ້ນເດີເນາະ. ສາທຸ ພີ່ນ້ອງເອີຍ. ເນາະ ດຽວບ່າວບຸນກໍຊິພຸ້ນແຫຼະ ໄປເບິ່ງເຮືອນນ້ອງຫົວນຳກັນ ພີ່ນ້ອງ. ເຈົ້າ ເຈົ້າ ເນາະ ຂອບໃຈບ່າວບຸນເດີເນາະ. ໂດຍ ແບ່ງກັນ. ໂອ້ຍ ເນາະ ພໍດີແຫຼະ ພໍດີຢູ່ອີກມື້ນີ້ກັບມື້ອື່ນ ພີ່ນ້ອງເອີຍເນາະ. ກໍຊິໄດ້ຈ່າຍຄ່າຫ້ອງນີ້ແຫຼະເນາະ. ຈ່າຍແລ້ວ ຂ້ອຍມື້ເຊົ້ານີ້. ເຈົ້າບໍ່ໄດ້ຈ່າຍໃຫ້ຂ້ອຍນຳບໍ່? ບໍ່ແລ້ວເນາະ ຊິຕາຍຄືກັນ. ໂດຍ ໂດຍ ໂດຍ. ໂອເຄ ໂອເຄ ເນາະ ເນາະ. ປາໂທ້ ພີ່ນ້ອງເນາະ ສວຍງາມອ່ອງຕ່ອງເນາະ. ເອົາ ພໍດີໃນລົດກະທາງບ່າວໄລເພິ່ນຊື້ນ້ຳມາໃຫ້ເພິ່ນ ພີ່ນ້ອງເອີຍເນາະ. ຝົນຕົກຊ້ຳ ບ່າວໄລກະຂີ່ລົດຈັກມາ ກໍເລີຍໄປຊື້ນ້ຳມາໃຫ້ເພິ່ນໃນລົດພຸ້ນແຫຼະ ດຽວໃຫ້ເພິ່ນເອົາລົງ ພີ່ນ້ອງເນາະ. ງາມອີ່ຫຼີເດ້ ພີ່ນ້ອງເອີຍເນາະ ສວຍງາມ ສີຈວດຈ້າດເນາະ. ໃສເດ້ທາງນ້ອງຫົວເຮົາບັດນີ້ ຍັງຊິທາສີຢູ່ບໍ່ນີ້ເນາະ ພີ່ນ້ອງເນາະ. ອັນລະອັນບານປະຕູລາວນີ້ ທາສີໄດ້ງາມເດ້ນີ້ເນາະ. ໂອ້ ນ້ຳອັ່ງເຕັມຢູ່ມື້ນີ້ ພີ່ນ້ອງເອີຍເນາະ. ເບິດມື້ເບິດຄືນມື້ນີ້ກໍໄດ້ ເພິ່ນແຈ້ງມານີ້. ໂອ້ ພີ່ນ້ອງເອີຍ ຝົນເນາະ. ໄປຊະ ດຽວຂຶ້ນເບິ່ງທາງເທິງພຸ້ນໄດ໋ຊະ ພີ່ນ້ອງເອີຍເນາະ. ໂອ້ ເປື້ອນແທ້ນີ້ ໂອ້ ໂອ້ ໝື່ນພະລາດລົ້ມຫົວແຕກນີ້ພໍແຮງແລ້ວ ພີ່ນ້ອງເອີຍເນາະ. ອາຈານ ສະບາຍດີ ສະບາຍດີ ສະບາຍດີ. ຈັ່ງໃດ? ໂອ້ ຝົນຕົກແບບນີ້ແມ່ນແລ້ວ ລື່ນ. ເດ້ ຍາກເດ້ ໄປໃສກັນເນາະ. ລົດຂ້ອຍຈົນສີກພຸ້ນແຫຼະ ຂ້າງລ່າງມັນນະ ມັນຕຳມັນທາງເຂົ້າມານີ້. ເອີ ມັນຈຸທ້ອງ ແຕ່ລົດຈັກຂ້ອຍຍັງຕຶ້ງໆນະ. ມັນເຕີຍເຕະໆຢູ່. ໂອ້ ນັອດຫຼຸດຊື່ໆຫວາ? ບໍ່ ມັນສີກແລ້ວ ມັນສີກລົງນະ. ເອີ ເຕີຍເຕະໆຢູ່. ແມ່ນ ຍັງບໍ່ໄດ້ເອົາມີດຕັດອອກ. ເອົາ ມັນຕຳພື້ນມັນເດ້ ຕຳພື້ນມັນເນາະ. ຫຼຸດຍ້ອນນີ້ແຫຼະເຈົ້າ. ຢູ່ເທິງບໍ່ ທາງນ້ອງຫົວເພິ່ນ? ນ້ອງຫົວເນາະ. ໂອ້ ຄວັນກຸ້ມອອກມາເລີຍ ຄວັນເນາະ. ໃກ້ແລ້ວນີ້ ບາດນີ້ເດີນ້ອງເດີ. ໂອ້ ໂຊກຫຼົ່ນທັບບໍ່ມື້ນີ້? ໂອ້ຍເນາະ. ເຫັນວ່າທາງມາໄລມອບໂທລະສັບໃຫ້ບໍ່? ຄັ້ງແລກບໍ່ນີ້? ຄັ້ງແລກໃນຊີວິດ. ເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈແຮງ. ໂດຍ. ອໍ ບໍ່ເຄີຍໄດ້ຈັກເທື່ອ. ບໍ່ເຄີຍ. ເອົາເນາະ ດີໃຈນຳຄືກັນ. ຂຶ້ນທາງໃດເດ້ບັດນີ້ພີ່ນ້ອງ? ຂຶ້ນທາງນີ້ແຫຼະຊັ້ນເນາະ. ໂອ້ ບັນໄດນີ້ຈັ່ງວ່າຊິໄດ້ເຮັດໃໝ່ຈັກພີ່ນ້ອງເອີຍເນາະ. ອຶບ ໂອ້ ຕົກຂີ້ຝຸ່ນ. ໂພດໂພ ພີ່ນ້ອງເອີຍ. ລາວນອນໃສຄືນນີ້ນະ? ຫາສັງກະສີ ຫຼືວ່າຊາຍຄາມາລອງໜ້າ. ໄກແລ້ວເນາະ. ໂອ້ ງາມແລ້ວບັດນີ້ເນາະ. ງາມໆໆໆ. ຕ້ອງທຳຄວາມສະອາດອີກໄດ໋ນີ້ໜ້ອຍ. ຕິດບານປະຕູ. ນ້ຳກໍໄຫຼລົງມາໃສ່ເຊໂປນນະ. ຍັງເຫຼືອຈັກບານຊ່າງ? ເຫຼືອຈັກບານ? ເຫຼືອຈັກໃບ? ເຫຼືອສອງບານ. ເຫຼືອສອງສາມບານ. ອໍ ມື້ນັ້ນໄຟດັບເນາະ ບໍ່ໄດ້ເຮັດຊ້ຳ. ເອົາ ນີ້ ທາງນີ້ ໄກດອກ ຫົກຄົນໄວເນາະ ຄາວດຽວ. ຫຼັງຈາກແລ້ວ ແລ້ວກໍທຳຄວາມສະອາດ ນອນອຸ່ນຊຸຍໆ ບາດນີ້. ຕົ້ມຫຍັງເດ້ທາງນັ້ນ? ໂອ້ ປອດໄພຫຼາຍບາດນີ້ເນາະ. ມີປະຕູໜ້າຕ່າງນະ ສະບາຍ. ໃກ້ລະ ໃກ້ລະເນາະ. ເອົາເນາະ. ໂອ້ ໄປໆ ດຽວໃຫ້ບ່າວເພິ່ງເພິ່ນນັ້ນກ່ອນ. ຊິໄດ້ທາສີຢູ່ບໍ່ຊ່າງນີ້? ໄດ້ທາສີຢູ່ບໍ່? ທາຢູ່ເນາະ. ທານີ້ຕ້ອງຄົນລະສີກັບສີນີ້ເນາະ ມັນຈັ່ງຕັດກັນແດ່ເນາະ. ໃກ້ແລ້ວ ໃກ້ແລ້ວ ໄກຢູ່ ໄວເຕີບພີ່ນ້ອງເນາະ. ສ້ອມແຊມ ແລ້ວກໍເຮືອນປຸກໃໝ່ມັນເນາະ ງາມໂລດ. ໃສ່ຂອງງາມເຂົ້າໄປນີ້ ສ່ຳນີ້ກໍ ໂອ້ ພໍດີງາມແລ້ວບາດນີ້ ເຮືອນງາມແລ້ວ. ໄປ ອຶບ ທາງນີ້ເພິ່ນກຳລັງຕິດບານໂຕໃຫຍ່ຢູ່. ໝາກຕຸ່ມເຕົ້າຍັງຢູ່ນີ້ ຈັກປີແລ້ວບຸນີ້ ໝາກຕຸ່ມເຕົ້ານີ້. ອັນນີ້ຕັ້ງແຕ່ຍ່ອງເຮືອນພຸ້ນຈັກບໍ່ ຊ່າງບໍ່? ໝາກຕຸ່ມເຕົ້ານີ້ ແຕ່ວ່າ ຮະ ບໍ່ຮູ້ກັນ. ໄປ ໄດ້ບໍ່? ອຶບ ກຳລັງກຸມງັດໃສ່ຢູ່. ຍາກແດ່ເນາະ ໂຕນີ້ເນາະ ມັນໜັກເດ້. ເສື້ອຜ້າໜ້າແພລາວກໍມີໃຊ້ຢູ່. ໂອ້ ມາແລ້ວເນາະ ເນາະ. ເຮີ້ຍ ນອນໃສມື້ແລງນີ້? ເປັນນອນໄດ້ບໍ່ບາດນີ້? ເອົາ ຟັງສຽງນຳກ່ອນພີ່ນ້ອງເອີຍ. ເຄື່ອງຂອງເກັບໄວ້ໃສຊັ້ນນີ້ນະ? ມີເທົ່ານີ້ບໍ່? ເພິ່ນເຮັດຫຍັງເນາະ? ອັນຕົງນ້ຳຝົນບໍ່? ບໍ່ ຮະ? ຈັກແມ່ນຫຍັງກໍເອີ້ນນ້ອງບໍ່. ຄືຫຍັງນີ້ນະ? ເນາະ ຫຶ? ຂອງດີຈັກບໍ່? ບໍ່ ຖາມລຸງແລ້ວນະ ຄືຫຍັງນີ້ນະ? ນ້ຳລະລາຍນັ້ນ. ຈັກທີ່ນັກທີ່ນັກທີ່ນັກ ເອົ້າ ຜົມໄປຈັບຊ້ຳແລ້ວຈັກບາດ. ບໍ່ເປັນຫຍັງຕິເນາະ? ບໍ່ເປັນຫຍັງ ແຕ່ມັນໂພດນະ. ເວລາຍັງນ້ອຍໆ ແລ້ວມັນເປັນໄຂ້ ໄຂ້ລະຍາກແບບນີ້. ມີເຂົາຕັດເອົາກະຕຸກ ສົ່ງໄວ້ ມາຈຳທີ່ ຈັບໄປທີ່ເຈົ້າວ່າເພິ່ງ ນີ້ ສະບາຍດີ. ໂອ້ ຢາກຮູ້ຢາກເຫັນອີ່ຫຼີໄດ໋ ມື້ນີ້ໄປກັນເນາະ. ລະວັງເດ້ເຈົ້າ. ເສຍໝູເລີຍນັ້ນ. ຮະ? ເສຍໝູ ຈັບໄປເສຍໝູ. ບໍ່ແມ່ນ ຕອນເຮົາຈັບນະ. ອໍ ມີໝູນ້ອຍ. ໂດຍ ໝູນ້ອຍມາເຮັດນີ້. ໝູ ໂອ້ ອັນນີ້ຕັ້ງແຕ່ເຈົ້າຍັງນ້ອຍພຸ້ນເນາະ. ຄວາມເຊື່ອນີ້ບໍ່ຜິດ. ໂດຍ ຄວາມເຊື່ອຖືກກະຖືກ. ສຽງອຶກກະຕຶກອຶກກະນອງເດີ ມື້ນີ້ຊ່າງເພິ່ນກຳລັງອັນນີ້ພີ່ນ້ອງເນາະ. ຮະ ຫຍັງ ຫຍັງ ຮະ ອໍ ເປັນຫຍັງນັ້ນ ຕໍ່ບໍ່? ປາ ເຂົາມາຂາຍປາ. ອໍ ມາແລ້ວ ມາແລ້ວ. ໃຊ້ປາ. ໂອ້ ຄ່ອຍໆເດີແມ່ເດີ ຄ່ອຍເດີ. ໃສ ມັນຊິພະລາດ. ໂອ້ຍ ມາ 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 ມາເບິ່ງ ໄປເບິ່ງດ່ວນ. ປາ ໂອ້ ເພິ່ນຈະມາແຕ່ໃສ? ປາຫຍັງນີ້ ປາຊີບໍ່? ຂີ້ຝຸ່ນ ຂີ້ຝຸ່ນ ໂອ້ ຂີ້ຝຸ່ນ ຄຸໃສ່ລາວ. ເບິ່ງຫັ້ນ ຖາມນີ້ ແມ່ຂ້າຫົວ. ປາ ປາ ປາປາກ. ປາປາກບໍ່ນີ້? ຄືບໍ່ໄດ້ຍິນສຽງເນາະ. ລາວກໍມີມຸກຂອງລາວເດ້ເນາະ. ບໍ່ໄດ້ຍິນວ່າຊັ້ນ. ຫັ້ນ ເນາະ ລາວຕົວເນາະ. ປານີ້ໄປເອົາມາແຕ່ເຊບໍ່ແມ່ນ? ໃສ່ມອງເອົາບໍ່ ຫຼືວ່າແນວໃດ? ຈັກ ບໍ່ຮູ້ຈັກນຳເຂົາລະ. ລາວມີໜ້າທີ່ຂາຍຊື່. ຖາມລາຄົງລາຄາລາວພຸ້ນແລ້ວເນາະ. ລາວກໍຈົນສັ່ນລາວໜາວນີ້ພີ່ນ້ອງເອີຍ ຕາກຝົນມາ. ບໍ່ແມ່ນໜາວແລ້ວເນາະ ໜັກ. ແມ່ນບໍ່? ຂາຍແນວໃດແມ່? ປາຫຍັງແມ່ເພິ່ນເອີ້ນ? ປາປາກບໍ່ ຫຼືປາຫຍັງ? ພາສາເຮົາເອີ້ນ ໂດຍ ເສຍສັງວາງ. ເສຍສັງວາງ. ອາກີເສຍສະຫວ່າງ. ເສຍສັງວາງ. ເສຍສັງວາງ ເສຍສັງວາງ. ບ້ານເຮົາເພິ່ນເອີ້ນປາປາກບໍ່? ຖາມລາວຫຼາຍ ຫ້ອຍມັນໜັກ ຖາມລາຄາພຸ້ນ ຄັນຊິຊື້ກໍຊື້. ໂອ້ ເບິ່ງຊື່ໆນີ້ນະ. ອັນນີ້ເດ້ ປາເກັດແລບນີ້ເນາະ. ອັນຂາຍພວກນີ້ໄດ້ເອື້ອຍ? ພູດ 25. ໂອ້ ເບິ່ງ ເອົາອອກມາໃຫ້ເຮົາຢູ່ພູດໜຶ່ງ ເບິ່ງຢູ່ ເຮົາຢາກເບິ່ງ. ເອົາແຮງກັບມາຫົວ ສອງໂຕ ຕັກເຊີເລີຍ. ເອົາ 25,000 ອັນດຽວນີ້. ແມ່ນ. 25,000 ກໍຊິປະມານອັນ 40 ບາດບໍ່ພີ່ນ້ອງ? ຊື້ປາເດີ. ຊື້ປາເດີ. ລາວເປັນແມ່ຄ້າຫຍັງກໍຄືໄດ໋ ຂາຍນ້ຳກໍຄື ຂາຍສົ້ມຕຳກໍຄື. ຊື້ປາຊ່ອຍແດ່. ຄືບໍ່? ຄືບໍ່? ເບິ່ງ ຂ້ອຍຊິຊ່ອຍລາວແດ່ ອັນ ເອົາຕົວໃດ? ເພາະວ່າຊ່າງເພິ່ນຄືຊິບໍ່ມີແນວກິນເນາະ. ເອົາຕົວນີ້ບໍ່? ຊື້ໜຶ່ງແຖມໜຶ່ງເດີ. ຊື້ໜຶ່ງແຖມໜຶ່ງບໍ່ແມ່ຄ້າ? ຊື້ນີ້ລາວແຖມແມ່ຄ້າໂລດ. ຖ້າຂຶ້ນມາໃໝ່ ໆ ຫົວຢອກເດີ. ອັນລາຄານີ້ເລີຍບໍ່? ບໍ່ຫຼຸດບໍ່ລຸຍອີກບໍ່? ແມ່ນ. ສາມພວງນະ ສາມພວງ. ພູດ 20 ກໍບໍ່ໄດ້ວ່າ. ເອົາ ຢ່າວ່າຊັ້ນວ່າຊີ້ເດີ ຂ້ອຍອັນຊິຊ່ອຍລາວອັນ 100,000 ເນາະ 100,000 ຈັກພູດ? ສີ່ ສີ່ບໍ່? ໂອ້ ເບິ່ງໆໆ ມາຊິຊ່ອຍລາວນະ. ປາລ້ຽງເດ້ ນີ້ກໍເປັນ ບໍ່ໄດ້ປາ ມອບໃຫ້ເມື່ອກີ້ ປາເກັດແລບເນາະ. ປາລ້ຽງ ປາລ້ຽງ. ອັນເລືອກເອົາເລີຍ ເອົາ ເພາະວ່າເອົາໄວ້ໃຫ້ແມ່ໜຸ່ມເຈົ້າອັນເຮັດສູ່ຊ່າງ. ເອົາ ໄອ້ເບິ່ງ ເຮົາກໍຊ່ອຍກັນ. ມາຕົວ ລາວຕື່ມບໍ່ນະ ເອົາອີກນະ. ເອົາເອື້ອຍ ຂອບໃຈຫຼາຍໆ. ໄດ້ເດີ ເຮົາເໝົາບໍ່ເບິດ ເພາະວ່າເຮົາເບິດກ່ອນ. ເບິດກ່ອນ ໄປຕໍ່. ໂດຍ ຂອບໃຈເນາະ. ເອົາ ຮຽບຮ້ອຍ. ເອົາ ສົມມຸດວ່າເຈົ້າຍ່າງມາ ເຈົ້າຊິຂາຍປາ ຊິມາ ເຈົ້າຊິເວົ້າແລກໆເລີຍນະ. ສົມມຸດເຈົ້າຍ່າງມາແຕ່ພຸ້ນແລ້ວ ຊິເຂົ້າມາຂາຍປາໃຫ້ເຮົາ. ຊື້ປາຊ່ອຍແດ່ອ້າຍ. ຊື້ປາຊ່ອຍແດ່ອ້າຍ. ນ້ອງບຸດເດ້ ນ້ອງບຸດເດ້ ນ້ອງບຸດເດ້ຊັ້ນ. ເຈົ້າເບິ່ງນ້ອງບຸດ ຊື້ປາຊ່ອຍແດ່. ສຽງບໍ່? ເອົາຈັກບາດໜຶ່ງຢູ່ນ້ອງບຸດ. ອ້າຍໆ ຊື້ປາຊ່ອຍນ້ອງແດ່. ເອົາ ເອົາໃຫ້ຂຶ້ນໃຫ້ແມ່ໄວ້ເດີ. ໄວ້ເພິ່ນເຮັດສູ່ຊ່າງກິນ. ຂຶ້ນໄວ້ກ່ອນ. ເພໄດ້ຊະຍະນະ. ເວລາແລ້ວ ຂໍຕົວລຳລາກ່ອນເນາະ. ຟ້າຝົນກະຫົວລົງມາບໍ່ຢຸດບໍ່ເຊົາສອງມື້ພີ່ນ້ອງເນາະ. ເອົາ ກະຊັ້ນທາງອ້າຍຊິຂໍຕົວລຳລາກ່ອນ. ເນາະ ຂີ້ຝຸ່ນຢູ່ບໍ່ໄດ້ ຢູ່ຕາລາງ ບໍ່ໄດ້ນັ່ງຊ້ຳຢູ່ນີ້ເນາະ. ພາກັນຍ້າຍຫັ້ນຍ້າຍນີ້ຢູ່ ເພິ່ນກຳລັງອັນນີ້ ຕິດບານປະຕູເລີຍ ມີຂີ້ຝຸ່ນແດ່ເນາະ. ຫາກໍເລີ່ມຕິດມື້ນີ້ແລ້ວ. ໂດຍ. ມະເຮັງກັນປວດອີກນີ້ເນາະ. ໂດຍ. ຄືນນີ້ກໍນອນນີ້ບໍ່? ແມ່ນ. ຢ້ານວ່າໄປຫານອນອັນນ່າເຮືອນໝູ່ກ່ອນ ລະຫວ່າງເພິ່ນອັນນ່າມ້າງເດ້. ຝົນຕົກຊີ້ກໍບໍ່ໄດ້ຕອງນ້ຳໄວ້ບໍ່? ຕອງຂ້າງຫຼັງ ແຕ່ວ່າບໍ່ເຕັມ. ເຕັມຢູ່ບໍ່? ເຕັມ ໜ້າຈະເຕັມ. ຕົກແບບວ່າບໍ່ແມ່ນສາດແຮງເນາະ. ຝົນຕົກລິນ ຕົກລິນພໍດີອັນນ່າ ເປື້ອນລຳບາກ ທາງເປື້ອນຊ້ຳ ທາງເຂົ້າມາ ເພາະ ລົດຈັກນີ້ຂີ່ນີ້ຢ້ານລົ້ມຢູ່ ມັນຂີ່ບໍ່ນັ້ນນີ້ດີ. ເອົາ ຝົນຕົກຝົນດິນ ໃກ້ຊິແລ້ວແລ້ວລະ ເຮືອນລາວກໍໄດ້ ເຮືອນງາມເນາະ ເພິ່ນເນາະ. ໂອ້ຍ ຕິບເຂົ້າອັນເດີ. ຮະ? ຕິບເຂົ້າບ່າວບຸນຫະ. ເນາະ ລືມຕິບເຂົ້າໄດ໋ນີ້. ເອົາໃນມື້ນີ້ ເອົາໄປຫາຊື້ເຂົ້າຍັດໃສ່ກ່ອນ. ພາຍຕິບເຂົ້າມາເລີຍລະບາດນີ້. ຊິເອົາຕິບເຂົ້າເລີຍບໍ່? ໂດຍ ເອົາຢູ່ ເອົາຢູ່. ຊິເອົາຕອນນີ້ເລີຍເນາະ. ໂດຍ ດຽວເອົາຈັກໜ່ອຍເອົາມາກໍໄດ້ເນາະ ພໍໄດ້ຍັດເຂົ້າໃສ່ພາຍມາເດ້ເນາະ. ພາຍມານັ່ງກິນຢູ່ນີ້ແລ້ວເນາະ. ອາລົມດີໄດ໋ມື້ນີ້ເນາະ. ສົງໄສມີຂ່າວດີຈັກບໍ່? ຮະ? ອາລົມດີເປັນປົກກະຕິ. ອໍ ສິ່ງທີ່ລາວຢາກໄດ້ທີ່ສຸດເດ້ ສົມມຸດຖ້າເຈາະນີ້ເຈາະຢູ່ໃສອະ? ຕ້ອງສຸດນຳຊ່າງ ຕ້ອງຢາມກ່ອນເນາະ. ແມ່ນ ຕ້ອງເບິ່ງນ້ຳ ຕ້ອງຢາມກ່ອນນະ. ຊິໄດ້ມຸມນັ້ນບໍ່ ຫຼືວ່າເນາະ? ເອົາອັນນັ້ນກ່ອນ ມຸມນັ້ນ. ເວລາເພິ່ນຢາມເພິ່ນໃຊ້ເຫຼັກກັນເດ້ ເຄີຍເຫັນບໍ່? ເອົ້າ ເຫຼັກບໍ່ໄດ້ມີອັນຫຍັງເນາະ ແຕ່ວ່າມັນດູດກັນເຂົ້າໄປຊື່ ເຫຼັກຢາມນ້ຳເພິ່ນ ຈັກມັນເປັນແນວໃດ ໝ່ອງມີນ້ຳມັນເຫຼັກຕີງຫາກັນເດ້. ເຂົ້າມື ເຂົ້າບໍ່? ເຂົ້າ. ອໍ ຊິໄປລ້າງມື. ເອົາ ໄປລ້າງເລີຍ ໄປລ້າງເລີຍເນາະ. ມາຈັບປາກີ້ ພໍດີແມ່ຄ້າເພິ່ນມາຂາຍປາ. ເອົາເນາະ ຍັງບໍ່ຢຸດ ພີ່ນ້ອງເອີຍ ຝົນກໍໄດ້. ເຮັດຈັ່ງໃດບາດນີ້ ນັ່ງຢູ່ຕາລ່າງຕຽງກໍບໍ່ໄດ້ເນາະ. ໂອ້ ຂີ້ຝຸ່ນເຕັມໝົດເລີຍ. ແລະນ້ຳ ບໍ່ມີນ້ຳ ອັນວ່າຫ້ອງນ້ຳກໍຕັກນ້ຳນີ້ໄດ້ໄປລາດນີ້. ຕັກໃສ່ກະຖັງໄປລາດເອົາ. ເອົາ ເບິ່ງ ຍ່າງມາເບິ່ງເຕັມລະບົບກ່ອນພີ່ນ້ອງເອີຍ. ວ້າໂຕ ສວຍງາມພີ່ນ້ອງເອີຍເນາະ. ງາມ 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 ງາມຫຼາຍ ຄືເຮືອນຫຼັງໃໝ່ເລີຍບາດນີ້. ປ່ຽນໂສມໃໝ່ເນາະ ໃສໄດ້ກວ່າເດີມ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ ບ່າວບຸນກໍລ່ຳລາໄປພຽງສ່ຳນີ້ເດີຊະເນາະ. ພໍດີອັນວ່າມອບເງິນໃຫ້ທາງບ່າວຈັນ 500,000 ກີບ ແລ້ວກະເບິ່ງເຮືອນຊານນ້ອງຫົວນຳກັນເລີຍພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງເອື້ອຍທີ່ໄດ້ຝາກເງິນໃຫ້ກັບອັນວ່າບ່າວຈັນເນາະ ແລ້ວກະບ່າວບຸນນຳເນາະ. ກໍຂໍໃຫ້ເອື້ອຍຢູ່ດີມີແຮງ ສຸກກາຍສະບາຍໃຈເດີເນາະ. ບໍ່ວ່າເອື້ອຍຊິເຮັດທຸລະກິດການງານໃດກໍຂໍໃຫ້ລາບລື່ນ ຮຸ່ງເຮືອງ ຈະເລີນກ້າວໜ້າໃນໜ້າທີ່ການງານເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ໄປ ບາຍບາຍ.